ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າໃນມື້ນີ້ພົບກັບທ່ານຜູ້ຊົມ ວັນຈັນທີ 17 ສິງຫາ 2026 ກັບພວກເຮົາທັງສອງນຳສະເໜີຂ່າວເຊົ້າມື້ນີ້ ສຸລິວັນ ພົນຢ້ຽມ ພ້ອມດ້ວຍຂ້າພະເຈົ້າ ອະນຸມາ ລັດທິດາ. ເຈົ້າ ທ່ານຜູ້ຊົມ, ສຳລັບຂ່າວເຊົ້າອະລຸນວັນໃໝ່ໃນມື້ນີ້ກໍມີຫຼາຍຂ່າວທີ່ສຳຄັນມານຳສະເໜີຕໍ່ທ່ານຜູ້ຊົມ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ນອກຈາກນັ້ນຍັງມີຂ່າວຂອງທາງເຈົ້າໜ້າທີ່ຄະນະພິເສດທີ່ກວາດລ້າງບັນດາກຸ່ມແກ້ງອາຊະຍາກຳທາງອິນເຕີເນັດຢູ່ທີ່ທາງບ້ານໜອງສະໂນຄຳ ແລະ ກໍມີແຈ້ງເຕືອນຈາກຫ້ອງການກະຊວງແຮງງານ ແລະ ສະຫວັດດີການສັງຄົມມານຳສະເໜີ. ທຳອິດນີ້ເຮົາຈະໄປທີ່ສະຫະພັນນັກຮົບເກົ່າແຫ່ງຊາດລາວ ຈັດພິທີເຜີຍແຜ່ຜົນສຳເລັດ ແລະ ເນື້ອໃນສຳຄັນຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃຫ້ແກ່ຄະນະປະທານບັນດານັກຮົບເກົ່າ ໂດຍມີພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ພ້ອມດ້ວຍຄະນະປະທານ ແລະ ສະມາຊິກສະຫະພັນເຂົ້າຮ່ວມ. ໃນໂອກາດນີ້ ທ່ານ ລາວເປົາຊົງ ນະວົງໄຊ ຮອງປະທານສູນກາງແນວລາວສ້າງຊາດ ໄດ້ຂຶ້ນເຜີຍແຜ່ບົດລາຍງານການເມືອງ ແລະ ຜົນສຳເລັດຂອງກອງປະຊຸມ, ພ້ອມທັງອະທິບາຍເນື້ອໃນສຳຄັນ, ຄຳຂວັນ ແລະ ແນວທາງການຈັດຕັ້ງປະຕິບັດມະຕິຂອງກອງປະຊຸມ. ກອງປະຊຸມຄັ້ງທີ 12 ກຳນົດຄຳຂວັນວ່າ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງສັງລວມຂອງປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ເນື້ອໃນການເຜີຍແຜ່ເນັ້ນໃຫ້ເຫັນວ່າ ແນວລາວສ້າງຊາດມີບົດບາດສຳຄັນໃນການເປັນແກນກາງປະສານງານ, ເຕົ້າໂຮມ ແລະ ສ້າງຄວາມສາມັກຄີປອງດອງຂອງປວງຊົນລາວບັນດາເຜົ່າ. ພ້ອມກັນນັ້ນ ຍັງມີບົດບາດໃນການສຶກສາອົບຮົມ, ປຸກລະດົມປະຊາຊົນໃຫ້ເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເສີມຂະຫຍາຍສິດເປັນເຈົ້າຕົນເອງຂອງປະຊາຊົນ, ຮັບຟັງຄຳຄິດເຫັນ ແລະ ສຽງສະທ້ອນຈາກປະຊາຊົນ. ທິດທາງສຳຄັນ ແມ່ນການເສີມສ້າງມະຫາສາມັກຄີປອງດອງທົ່ວປວງຊົນ, ປຸກລະດົມທຶນຮອນ, ສະຕິປັນຍາ, ແຮງງານ ແລະ ວັດທະນະທຳຂອງທຸກພາກສ່ວນໃຫ້ມາຮ່ວມກັນເຮັດວຽກ, ສົ່ງເສີມການຜະລິດ, ຊົມໃຊ້ສິນຄ້າລາວ ແລະ ສ້າງເສດຖະກິດໃຫ້ສາມາດຢືນໄດ້ດ້ວຍລຳແຂ້ງຂອງຕົນເອງ. ນອກຈາກນີ້ຍັງໄດ້ເນັ້ນໃຫ້ສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍສິດອັນຊອບທຳຂອງປະຊາຊົນ, ສົ່ງເສີມສິດສະເໝີພາບຂອງບັນດາເຜົ່າ, ສາສະໜາ, ເພດ ແລະ ໄວ, ພ້ອມທັງຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ. ການປະຕິບັດວຽກງານດັ່ງກ່າວ ຈະຕ້ອງອີງໃສ່ການຮັບຟັງສຽງສະທ້ອນຂອງປະຊາຊົນ, ການຕິດຕາມກວດກາ ແລະ ການສ້າງເງື່ອນໄຂໃຫ້ປະຊາຊົນມີສ່ວນຮ່ວມ. ຕອນບ່າຍວັນທີ 13 ສິງຫາ 2026 ທີ່ກະຊວງການຕ່າງປະເທດ ໄດ້ມີກອງປະຊຸມປຶກສາຫາລືດ້ານການຕ່າງປະເທດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັງກະລາເທດ ຄັ້ງປະຖົມມະລຶກ ໂດຍການເປັນປະທານຮ່ວມຂອງທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ອາຊັດ ອາລັມ ຊຽມ ເລຂາທິການຕ່າງປະເທດແຫ່ງສາທາລະນະລັດປະຊາຊົນບັງກະລາເທດ. ໃນກອງປະຊຸມສອງຝ່າຍໄດ້ທົບທວນຄືນ ແລະ ຕີລາຄາຕໍ່ການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະທີ່ຜ່ານມາ, ພ້ອມທັງປຶກສາຫາລືກ່ຽວກັບທິດທາງແຜນການພົວພັນຮ່ວມມືໃນຕໍ່ໜ້າ, ໂດຍສະເພາະໃນຂົງເຂດທີ່ທັງສອງຝ່າຍມີຄວາມສົນໃຈ ແລະ ມີທ່າແຮງຮ່ວມກັນ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັງກະລາເທດ ຕະຫຼອດໄລຍະ 38 ປີທີ່ຜ່ານມາ, ນັບຕັ້ງແຕ່ການສ້າງຕັ້ງສາຍພົວພັນການທູດຮ່ວມກັນໃນປີ 1988 ເຊິ່ງທັງສອງປະເທດສືບຕໍ່ຮັກສາການພົວພັນຮ່ວມມືອັນດີ, ຄວາມໄວ້ເນື້ອເຊື່ອໃຈ ແລະ ສະໜັບສະໜູນເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ, ອັນເປັນພື້ນຖານທີ່ເຂັ້ມແຂງໃນການເສີມຂະຫຍາຍການພົວພັນຮ່ວມມືຂອງສອງປະເທດ ໃຫ້ກ້າວໄປສູ່ລະດັບໃໝ່ ເພື່ອຜົນປະໂຫຍດສູງສຸດຂອງປະຊາຊົນສອງຊາດໃນອະນາຄົດ. ຢ່າງໃດກໍຕາມ, ໃນຊຸມປີຜ່ານມາ, ການແລກປ່ຽນ, ການຢ້ຽມຢາມລະຫວ່າງການນຳ ແລະ ຄະນະຜູ້ແທນຂັ້ນຕ່າງໆຂອງສອງປະເທດ ຍັງມີຄວາມຈຳກັດ, ເຊິ່ງທັງສອງຝ່າຍເຫັນດີຈະສືບຕໍ່ຊຸກຍູ້ໃນການເພີ່ມທະວີການແລກປ່ຽນຢ້ຽມຢາມໃນທຸກລະດັບ, ລວມທັງການແລກປ່ຽນຢ້ຽມຢາມຂອງການນຳຂັ້ນສູງ ແລະ ການພົວພັນຮ່ວມມືພາກປະຊາຊົນ, ໂດຍສະເພາະໃນໂອກາດຄົບຮອບ 40 ປີ ແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ ທີ່ພວມຈະມາເຖິງໃນປີ 2028. ກອງປະຊຸມສອງຝ່າຍຍັງໄດ້ລົງເລິກປຶກສາຫາລືການພົວພັນຮ່ວມມືໃນດ້ານຕ່າງໆ ເປັນຕົ້ນແມ່ນການຮ່ວມມືທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ວັດທະນະທຳສັງຄົມ, ວຽກງານກົງສຸນ ແລະ ອື່ນໆ. ນອກຈາກນັ້ນ, ສອງຝ່າຍເຫັນດີສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ພ້ອມທັງໄດ້ແລກປ່ຽນທັດສະນະຕໍ່ສະພາບການສາກົນຈຳນວນໜຶ່ງ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ຫຼັງຈາກສຳເລັດກອງປະຊຸມ, ສອງຝ່າຍໄດ້ຮ່ວມກັນລົງນາມຮັບຮອງເອົາບົດບັນທຶກກອງປະຊຸມປຶກສາຫາລືດ້ານການຕ່າງປະເທດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນບັງກລາເທດ ຄັ້ງປະຖົມມະລຶກໃນຄັ້ງນີ້ ເພື່ອເປັນບ່ອນອີງໃຫ້ແກ່ການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງປະເທດໃຫ້ມີປະສິດທິພາບ ແລະ ປະສິດທິຜົນຍິ່ງໆຂຶ້ນ. ໃນວັນທີ 13 ສິງຫາ 2026 ທີ່ຜ່ານມາທີ່ນະຄອນຫຼວງວຽງຈັນ, ກະຊວງອຸດສາຫະກຳ ແລະ ການຄ້າ ແລະ ບໍລິສັດລາວ ລີຕູ ມາຍນິງ ຈຳກັດ ໄດ້ມີພິທີລົງນາມເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາຄວາມເປັນໄປໄດ້ ໂຄງການພັດທະນານິຄົມອຸດສາຫະກຳວຽງຈັນ ລີຕູ ຢູ່ເຂດບ້ານນາທາມ, ບ້ານພ້າວ, ບ້ານໜອງດົງ ແລະ ບ້ານດອນໄຮ່ ເມືອງປາກງື່ມ ນະຄອນຫຼວງວຽງຈັນ. ໂດຍເປັນກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະນຳຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວ, ປະລິນຍາເອກ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ຫູ ເຈົ້າເວີນ ຜູ້ອຳນວຍການໃຫຍ່ບໍລິສັດລາວ ລີຕູ ມາຍນິງ ຈຳກັດ ໄດ້ລົງນາມຮ່ວມກັນ, ຊຶ່ງໂຄງການເປັນໂຄງການລົງທຶນຂອງພາກທຸລະກິດເອກະຊົນລາວ ແລະ ຕ່າງປະເທດ, ເປັນໂຄງການທີ່ນຳໃຊ້ດິນຂອງບໍລິສັດເອງໃນເນື້ອທີ່ 307 ເຮັກຕາ ຢູ່ທີ່ເຂດເມືອງປາກງື່ມ ນະຄອນຫຼວງວຽງຈັນ, ເຊິ່ງໄດ້ແບ່ງເປັນສາມເຂດຄື ເຂດ A ມີເນື້ອທີ່ 153 ເຮັກຕາ, ຕັ້ງຢູ່ບ້ານນາທາມ ແລະ ບ້ານພ້າວ, ເປັນເຂດອຸດສາຫະກຳປຸງແຕ່ງແຮ່ທາດແບບຕ່ອງໂສ້ການຜະລິດ ແລະ ອຸດສາຫະກຳປຸງແຕ່ງອື່ນໆ ເປັນຕົ້ນ ໂຮງງານປຸງແຕ່ງແຮ່ທາດ, ສາງເກັບວັດຖຸດິບ, ອ່າງບຳບັດນ້ຳເປື້ອນ ແລະ ສະຖານີໄຟຟ້າ. ເຂດ B ມີເນື້ອທີ່ 100 ເຮັກຕາ, ຕັ້ງຢູ່ບ້ານໜອງດົງ, ເປັນເຂດການຜະລິດອຸດສາຫະກຳປຸງແຕ່ງຜົນຜະລິດກະສິກຳ ເປັນຕົ້ນ ສູນຄັດແຍກຜະລິດຕະພັນ, ໂຮງງານປຸງແຕ່ງຜະລິດຕະພັນກະສິກຳ, ສະຖານີໄຟຟ້າ ແລະ ອ່າງບຳບັດນ້ຳເປື້ອນ. ສຳລັບເຂດ C ມີເນື້ອທີ່ 54 ເຮັກຕາ, ຕັ້ງຢູ່ບ້ານດອນໄຮ່ ເປັນເຂດບໍລິການ ເປັນຕົ້ນ ຫ້ອງການບໍລິຫານ, ສາງສິນຄ້າ ແລະ ຫໍພັກພະນັກງານ. ໂຄງການດັ່ງກ່າວເປັນໂຄງການໜຶ່ງທີ່ສະແດງໃຫ້ເຫັນເຖິງໝາກຜົນຂອງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງນະໂຍບາຍຂອງລັດຖະບານ ເວົ້າລວມ, ເວົ້າສະເພາະແມ່ນການປະຕິບັດຕາມດຳລັດວ່າດ້ວຍນິຄົມອຸດສາຫະກຳ, ຊຶ່ງໂຄງການນີ້ເປັນໂຄງການທີ 6 ທີ່ໄດ້ເຊັນສຶກສາຄວາມເປັນໄປໄດ້ໃນການພັດທະນານິຄົມອຸດສາຫະກຳ. ໄລຍະການສຶກສາຄວາມເປັນໄປໄດ້ມີອາຍຸ 24 ເດືອນ, ເລີ່ມແຕ່ມື້ລົງນາມເປັນຕົ້ນໄປ. ພາຍຫຼັງໂຄງການສຳເລັດ, ຄາດວ່າຈະມີນັກທຸລະກິດເຂົ້າມາລົງທຶນຫຼາຍກວ່າ 90 ບໍລິສັດ, ມີມູນຄ່າການພັດທະນາໂຄງການປະມານ 1 ຕື້ໂດລາສະຫະລັດ ແລະ ຈະສາມາດສ້າງວຽກເຮັດງານທຳໄດ້ປະມານ 10,000 ຄົນ ແລະ ຈະສ້າງລາຍຮັບຈາກທາງກົງ ແລະ ທາງອ້ອມໃຫ້ແກ່ປະຊາຊົນທ້ອງຖິ່ນ. ທ່ານຜູ້ຊົມ, ກາເຟອາຣາບິກາປາວຊານ ເປັນຜະລິດຕະພັນໜຶ່ງດຽວຂອງສາທາລະນະລັດປະຊາຊົນຈີນ ທີ່ໄດ້ຮັບລາງວັນຫຼຽນຄຳລະດັບໂລກ ຈາກງານມະຫະກຳສິ່ງປະດິດໂລກຄັ້ງທີ 42 ທີ່ປະເທດແບນຊິກ ຫຼື ເບວຢຽມ, ຢັ້ງຢືນເຖິງຄຸນນະພາບ ແລະ ລົດຊາດຂອງກາເຟທີ່ເປັນເອກະລັກສະເພາະຈາກເມືອງປາວຊານ. ອາຣາບິກາປາວຊານ, ກາເຟສັນຊາດຈີນ, ຖືກກຳເນີດຂຶ້ນຢູ່ເມືອງປາວຊານ, ແຂວງຢຸນນານ, ດ້ວຍລົດຊາດທີ່ເປັນເອກະລັກຫອມເຂັ້ມຂຸ້ນ ແຕ່ບໍ່ຂົມຈົນເກີນໄປ, ພ້ອມທັງມີລົດຊາດສົ້ມປົນຫວານຂອງກາເຟ, ເຮັດໃຫ້ອາຣາບິກາປາວຊານກາຍເປັນກາເຟທີ່ມີຊື່ສຽງໂດ່ງດັງ, ໄດ້ຮັບຄວາມນິຍົມທັງພາຍໃນ ແລະ ຕ່າງປະເທດ. ດ້ວຍເນື້ອທີ່ປູກກາເຟ 12,000 ເຮັກຕາ, ເມືອງປາວຊານສາມາດສ້າງຜົນຜະລິດໄດ້ເຖິງ 26,800 ໂຕນຕໍ່ປີ, ມູນຄ່າການຜະລິດບັນລຸ 22,300 ພັນລ້ານຢວນ. ນອກຈາກຜະລິດຕະພັນກາເຟແລ້ວ, ຍັງມີຊາທີ່ເຮັດມາຈາກກາເຟ, ກາເຟທຸລຽນ ແລະ ຜະລິດຕະພັນອື່ນໆອີກ. ປີ 1993 ກາເຟອາຣາບິກາປາວຊານ ໄດ້ຮັບລາງວັນຫຼຽນຄຳຢູຣິກາ ຈາກງານມະຫະກຳສິ່ງປະດິດໂລກຢູຣິກາຄັ້ງທີ 42 ທີ່ປະເທດເບວຢຽມ, ເຮັດໃຫ້ກາເຟປາວຊານເປັນຜະລິດຕະພັນໜຶ່ງດຽວໃນຈີນ ທີ່ໄດ້ຮັບລາງວັນຫຼຽນຄຳລະດັບໂລກ ແລະ ຍັງຖືກຳເນີດແບຣນສິນຄ້າກາເຟຕື່ມອີກ 26 ແບຣນ ເຊັ່ນວ່າ ຊົງກາ, ບິດເຕີນ, ຈິງຫຼານ ແລະ ຊູຢວນ ເປັນຕົ້ນ. ດ້ວຍຮູບແບບການຈັດຕັ້ງປະຕິບັດຂອງໜ່ວຍພັກບ້ານ ຮ່ວມມືກັບວິສາຫະກິດ, ສະຫະກອນ, ຊາວກະສິກອນ, ຖານການຜະລິດດ້ວຍກົນໄກແບ່ງປັນຜົນປະໂຫຍດທີ່ດີ ໄດ້ສ້າງຂຶ້ນລະຫວ່າງວິສາຫະກິດກາເຟ ແລະ ຜູ້ປູກ ແມ່ນໄດ້ສ້າງເງື່ອນໄຂອັນດີ ພ້ອມທັງສົ່ງເສີມວຽກເຮັດງານທຳ, ສ້າງລາຍໄດ້ ແລະ ຜົນປະໂຫຍດໃຫ້ຊາວກະສິກອນກາເຟຫຼາຍກວ່າ 50,000 ຄົນ, ພ້ອມທັງສ້າງລາຍໄດ້ຈາກກາເຟສະເລ່ຍ 15,700 ຢວນຕໍ່ຄົວເຮືອນ. ໄປເບິ່ງພາລະກິດຂອງເຈົ້າໜ້າທີ່ ປກສ ໄດ້ກວາດລ້າງກຸ່ມແກ້ງອາຊະຍາກຳທາງອິນເຕີເນັດ, ເຊິ່ງກຸ່ມແກ້ງດັ່ງກ່າວນີ້ແມ່ນຢູ່ທີ່ໂຮງແຮມເອເຊນ, ກັກຕົວໄດ້ຈຳນວນທັງໝົດແມ່ນ 74 ຄົນ, ພ້ອມທັງຂອງກາງ ແລະ ຢາເສບຕິດອີກຈຳນວນໜຶ່ງ. ໃນວັນທີ 12 ສິງຫາ 2026 ທີ່ຜ່ານມາ, ເຈົ້າໜ້າທີ່ຄະນະສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ບຸກກວາດລ້າງກຸ່ມແກ້ງອາຊະຍາກຳທາງອິນເຕີເນັດຢູ່ທີ່ໂຮງແຮມເອເຊນ ມີທັງໝົດແມ່ນສອງຕຶກ ຕັ້ງຢູ່ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ສາມາດກັກຕົວຜູ້ຖືກຫາໄດ້ທັງໝົດ 74 ຄົນ, ຍິງໜຶ່ງຄົນ, ໃນນີ້ສັນຊາດຈີນ 71 ຄົນ, ຫວຽດນາມໜຶ່ງຄົນ, ເຊິ່ງຄົນຫວຽດນາມເປັນເພດຍິງ ແລະ ໄຕ້ຫວັນອີກສອງຄົນ, ພ້ອມທັງຂອງກາງແມ່ນຄອມພິວເຕີຕັ້ງໂຕະ, ຄອມພິວເຕີໂນ້ດບຸກ ແລະ ໂທລະສັບມືຖືຈຳນວນຫຼາຍເຄື່ອງນຳກັນທ່ານຜູ້ຊົມ. ນອກຈາກນັ້ນຍັງພົບສິ່ງຢາເສບຕິດທີ່ຜິດກົດໝາຍຫຼາຍຢ່າງ, ຫຼາຍລາຍການ ເຊັ່ນ ເມັດສີສົ້ມ, ຜົງສີຂາວ, ຜົງສີເຫຼືອງ, ກ້ອນໃສຄ້າຍຄືສະເກັດນ້ຳແຂງ, ສານຕັ້ງຕົ້ນສິ່ງເສບຕິດ, ພອດເຄ ຫຼື ຢາສູບໄຟຟ້າທີ່ມີສານເຄມີ, ມີຄໍລາເຈນ ແລະ ຢາເສບຕິດປະເພດອື່ນໆອີກຈຳນວນໜຶ່ງ, ເຄື່ອງປະສົມສານຕັ້ງຕົ້ນຢາເສບຕິດ, ເຄື່ອງເສບຢາເສບຕິດ ແລະ ກັນຊາອັດແທ່ງ. ເຈົ້າໜ້າທີ່ຈຶ່ງໄດ້ກັກຕົວພວກກ່ຽວ ພ້ອມທັງຂອງກາງຈຳນວນດັ່ງກ່າວມາດຳເນີນການສອບສວນ ເພື່ອຂະຫຍາຍຜົນໄປຫາກຸ່ມແກ້ງຮ່ວມຂະບວນການ ເພື່ອມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ມາເບິ່ງພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ຈັດພິທີທຳລາຍສິນຄ້າທີ່ບໍ່ໄດ້ມາດຕະຖານ ມູນຄ່າ 45 ລ້ານກວ່າກີບ. ໂດຍໃນວັນທີ 14 ສິງຫາ 2026 ພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ໄດ້ຈັດພິທີທຳລາຍສິນຄ້າທີ່ບໍ່ຖືກຕາມລະບຽບການ, ໂດຍແມ່ນສິນຄ້າໝົດອາຍຸ, ສິນຄ້າບໍ່ມີຄຸນນະພາບ, ສິນຄ້າອຸດສາຫະກຳ ແລະ ຢາ. ທັງນີ້ກໍເພື່ອເປັນການປົກປ້ອງຜູ້ບໍລິໂພກ ແລະ ຮັກສາຄວາມເປັນລະບຽບຮຽບຮ້ອຍທາງດ້ານການຄ້າພາຍໃນແຂວງ. ໂດຍເຂົ້າຮ່ວມໃນການທຳລາຍສິນຄ້າໃນຄັ້ງນີ້ມີທ່ານປະລິນຍາເອກ ສຸລິໄຊ ຫົງສາຄອນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຫຼວງພະບາງ ພ້ອມດ້ວຍພະແນກການຕ່າງໆ. ໂດຍປະຕິບັດຕາມພາລະບົດບາດ ພະແນກອຸດສາຫະກຳ ແລະ ການຄ້າ ໄດ້ຮ່ວມກັບພາກສ່ວນທີ່ກ່ຽວຂ້ອງ ໄດ້ມີການລົງກວດກາຮ້ານຄ້າ ແລະ ສະຖານທີ່ຈຳໜ່າຍສິນຄ້າຢູ່ພາຍໃນແຂວງຫຼວງພະບາງ ເພື່ອກວດກາຄຸນນະພາບ, ອາຍຸການນຳໃຊ້ ແລະ ແຫຼ່ງກຳເນີດສະຫຼາກສິນຄ້າ ແລະ ການປະຕິບັດຕາມລະບຽບການຄ້າ. ໂດຍຜ່ານການກວດກາກໍແມ່ນສາມາດພົບເຫັນສິນຄ້າຈຳນວນ 69 ລາຍການ ຈາກຮ້ານຄ້າ 25 ຮ້ານ, ລວມມູນຄ່າ 45 ລ້ານກັບ 70 ພັນກີບ. ໃນນັ້ນປະກອບມີສິນຄ້າປະເພດອາຫານຈຳນວນ 36 ແພັກ, ມູນຄ່າ 28 ລ້ານ 8 ແສນກີບ, ເຄື່ອງປຸງອາຫານ 40 ລາຍການ, ມູນຄ່າ 2 ລ້ານ 4 ແສນກີບ, ສິນຄ້າປະເພດເຄື່ອງດື່ມມີໜຶ່ງລາຍການ, ມູນຄ່າ 3 ລ້ານ 1 ແສນ 2 ໝື່ນກີບ, ສິນຄ້າປະເພດອາຫານມີ 20 ລາຍການ, ມູນຄ່າ 9 ແສນກີບ. ໃນນີ້ກໍມີເຄື່ອງໃຊ້ຫ້າລາຍການ, ມູນຄ່າ 7 ແສນກີບ, ສິນຄ້າອຸດສາຫະກຳສອງລາຍການ, 110 ກິໂລກຣາມ, ມູນຄ່າ 8 ລ້ານ 2 ແສນ 5 ໝື່ນກີບ ແລະ ສິນຄ້າຢາ ເປັນຢາຈູດກັນຍຸງສອງຕັບ, ມູນຄ່າ 9 ແສນກີບ. ທ່ານຜູ້ຊົມ, ການທຳລາຍສິນຄ້າໃນຄັ້ງນີ້ແມ່ນເປັນການດຳເນີນຕາມລະບຽບການ ພາຍຫຼັງທີ່ໄດ້ມີການກວດກາກັ່ນຕອງຕາມຂັ້ນຕອນ, ໂດຍມີຈຸດປະສົງ ບໍ່ໃຫ້ສິນຄ້າທີ່ບໍ່ໄດ້ມາດຕະຖານ ແລະ ກໍຍັງເປັນສິນຄ້າທີ່ໝົດອາຍຸ, ເປັນສິນຄ້າທີ່ອາດຈະສົ່ງຜົນກະທົບຕໍ່ສຸຂະພາບ ທີ່ໄດ້ມີການລັກລອບຈຳໜ່າຍ ແລະ ອາດຈະມີການນຳເອົາໄປຈຳໜ່າຍຢູ່ໃນທ້ອງຕະຫຼາດຄືນ. ຜ່ານການກວດກາຈຶ່ງໄດ້ຍຶດສິນຄ້າປະເພດຕ່າງໆນັ້ນມາທຳລາຍຖິ້ມ. ໂດຍທ່ານປະລິນຍາເອກ ສຸລິໄຊ ຫົງສາຄອນ ກໍໄດ້ເນັ້ນໃຫ້ພາກສ່ວນທີ່ກ່ຽວຂ້ອງເພີ່ມທະວີວິທີການກວດກາ ຕິດຕາມຕະຫຼາດຢ່າງເປັນປົກກະຕິ, ເອົາໃຈໃສ່ໃນການກວດກາສິນຄ້າທີ່ມີຄວາມສ່ຽງ, ສ້າງຄວາມຮູ້ໃຫ້ຜູ້ປະກອບກິດຈະການກ່ຽວກັບລະບຽບການຄ້າ, ພ້ອມທັງກະຕຸ້ນໃຫ້ຜູ້ຈຳໜ່າຍປະຕິບັດຕາມມາດຕະຖານສິນຄ້າຢ່າງເຄັ່ງຄັດ. ພ້ອມນີ້ກໍຍັງແນະນຳໃຫ້ຜູ້ບໍລິໂພກເອົາໃຈໃສ່ເລືອກສິນຄ້າທີ່ມີແຫຼ່ງກຳເນີດທີ່ຊັດເຈນ, ມີສະຫຼາກຄົບຖ້ວນ, ກວດເບິ່ງວັນໝົດອາຍຸ ແລະ ບໍ່ຊື້ສິນຄ້າທີ່ສົງໄສວ່າບໍ່ໄດ້ມາດຕະຖານ ເພື່ອຮ່ວມກັນສ້າງຕະຫຼາດທີ່ປອດໄພ ແລະ ກໍເປັນທຳ. ອັນນີ້ເວົ້າເຖິງບັນຫາເລື່ອງສຸຂະພາບ, ຫຼາຍໆທ່ານນີ້ກໍແມ່ນບາງເທື່ອໄປຊື້ອາຫານການກິນຕ່າງໆ ທີ່ບໍ່ມີຄວາມປອດໄພ ກໍເປັນຜົນກະທົບຕໍ່ສຸຂະພາບ ເຮັດໃຫ້ເປັນພະຍາດ. ເຈົ້າ, ແມ່ນແລ້ວທ່ານຜູ້ຊົມ. ທ່ານຜູ້ຊົມ, ໃນໄລຍະນີ້ເຮົາຈະເຫັນຂ່າວກ່ຽວກັບແຮງງານທີ່ໄປປະກອບອາຊີບຢູ່ທີ່ຕ່າງປະເທດ, ເຊິ່ງໄລຍະນີ້ກໍທາງຫ້ອງການກະຊວງແຮງງານ ແລະ ສະຫວັດດີການສັງຄົມ ເພິ່ນກໍໄດ້ອອກມາແຈ້ງເຕືອນກ່ຽວກັບການຮັກສາ ແລະ ບໍ່ເຜີຍແຜ່ຂໍ້ມູນຕົວຂອງນັກຮຽນ ແລະ ພ້ອມທັງເຕືອນລະວັງກ່ຽວກັບກຸ່ມມິດສາຊີບທີ່ແອບອ້າງໃນການຊ່ວຍເຫຼືອ ຫຼືວ່າສາມາດນຳຕົວເອງນັ້ນໄປເຮັດວຽກຢູ່ທີ່ປະເທດສາທາລະນະລັດເກົາຫຼີນັ້ນເອງ. ກະຊວງແຮງງານ ແລະ ສະຫວັດດີການສັງຄົມແຈ້ງມາເຖິງທ່ານຜູ້ອຳນວຍການສູນສອນພາສາເກົາຫຼີໃນຂອບເຂດທົ່ວປະເທດ, ເນື່ອງຈາກໃນປັດຈຸບັນໄດ້ມີບຸກຄົນ ແລະ ນິຕິບຸກຄົນທີ່ບໍ່ໄດ້ຮັບອະນຸຍາດເຄື່ອນໄຫວ ສະເໜີເງື່ອນໄຂໃຫ້ຜູ້ອອກແຮງງານລາວສາມາດເດີນທາງໄປເຮັດວຽກຢູ່ສາທາລະນະລັດເກົາຫຼີໄດ້ໄວຂຶ້ນ, ໂດຍຕ້ອງໄດ້ເສຍຄ່າໃຊ້ຈ່າຍເພີ່ມເຕີມ ນອກຈາກກົມການຈັດຫາແຮງງານກຳນົດໄວ້ແລ້ວ. ເພື່ອປ້ອງກັນບໍ່ໃຫ້ຕົກເປັນເຫຍື່ອຂອງກຸ່ມຄົນທີ່ບໍ່ຫວັງດີ, ຫ້ອງການກະຊວງແຮງງານ ແລະ ສະຫວັດດີການສັງຄົມຈຶ່ງຂໍແຈ້ງ ແລະ ເນັ້ນຢ້ຳດັ່ງນີ້ທ່ານຜູ້ຊົມ. ໜຶ່ງ, ການຈັດສົ່ງແຮງງານໄປສາທາລະນະລັດເກົາຫຼີ EPS ເປັນການຈັດສົ່ງລະຫວ່າງຕາງໜ້າລັດຖະບານ, ກົມການຈັດຫາງານ, ກະຊວງແຮງງານ ແລະ ສະຫວັດດີການສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ HRD ເກົາຫຼີ ຕາງໜ້າລັດຖະບານສາທາລະນະລັດເກົາຫຼີເທົ່ານັ້ນ. ບໍ່ອະນຸຍາດໃຫ້ພາກສ່ວນອື່ນທີ່ມີສ່ວນຮ່ວມເຂົ້າໃນຂະບວນການ. ສອງ, ການຮັກສາຂໍ້ມູນສ່ວນຕົວ ໃຫ້ທຸກສູນສອບເສັງເກົາຫຼີຮັກສາ ແລະ ບໍ່ເຜີຍແຜ່ຂໍ້ມູນສ່ວນຕົວຂອງນັກຮຽນໃຫ້ແກ່ພາກສ່ວນອື່ນໆທີ່ບໍ່ມີສ່ວນກ່ຽວຂ້ອງໂດຍເດັດຂາດ. ສາມ, ມາດຕະການທາງກົດໝາຍ ຖ້າພົບເຫັນສູນລະເມີດ ກົມການຈັດຫາງານຈະບໍ່ພິຈາລະນາຮັບເອົານັກຮຽນທີ່ຈະລົງທະບຽນສອບເສັງພາຍ under EPS ຈາກສູນດັ່ງກ່າວນັ້ນເດັດຂາດ, ຊຶ່ງທຸກຄົນສາມາດສອບຖາມຂໍ້ມູນເພີ່ມເຕີມ ຫຼື ແຈ້ງເບາະແສໃຫ້ກັບກົມການຈັດຫາແຮງງານໄດ້ທີ່ເບີໂທ 021217738. ອັນນີ້ກໍຝາກເຕືອນໄວ້ ຢ່າຫຼົງເຊື່ອ. ເຈົ້າ. ຕ້ອງມີການກວດສອບຂໍ້ມູນຢ່າງລະອຽດຊັດເຈນກ່ອນ. ຖ້າຫາກວ່າມີຄວາມສົງໄສ ໄປໄດ້ເລີຍທີ່ກົມການຈັດຫາແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ. ເຈົ້າ. ຂໍ້ມູນ ແລະ ລາຍລະອຽດຕ່າງໆ ທີ່ທ່ານຈະສາມາດກວດສອບໄດ້ຢ່າງຖືກຕ້ອງ ແລະ ຊັດເຈນ. ທ່ານຜູ້ຊົມ, ມາເບິ່ງຂ່າວທ້ອງຖິ່ນ ໂດຍແຂວງອັດຕະປືຈັດກອງປະຊຸມສຳມະນາວິທະຍາສາດ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 76 ປີ. ໂດຍການເຂົ້າຮ່ວມຂອງທ່ານນາງ ມີນາພອນ ໄຊຊົມພູ ຮອງເລຂາພັກແຂວງ, ມີທ່ານ ກົງຈັກ ສີສະຫວາດ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງອັດຕະປື, ມີພະແນກການອ້ອມຂ້າງແຂວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອະດີດພະນັກງານການນຳ, ພະນັກງານອາວຸໂສບຳນານ, ວິຊາການຕາໜ່າງຂ່າວອ້ອມຂ້າງແຂວງເຂົ້າຮ່ວມ. ທ່ານ ກົງຈັກ ສີສະຫວາດ ໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມສຳມະນາວິທະຍາສາດ ເປັນເທື່ອທຳອິດ ໄຂຂຶ້ນພາຍໃຕ້ໃນຫົວຂໍ້ ຍົກສູງຄຸນນະພາບວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່, ເລີ່ມແຕ່ປີ 2025 ເປັນຕົ້ນມາ, ປະຕິບັດຕາມມະຕິຂອງພັກກ່ຽວກັບການປັບປຸງກົງຈັກການຈັດຕັ້ງ, ເຊິ່ງໄດ້ໂອນວຽກງານສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມແຂວງ, ແມ່ນບາດກ້າວການຫັນປ່ຽນສູ່ຄຸນນະພາບໃໝ່ຢ່າງແຂງແຮງ, ເພື່ອຮັບປະກັນການນຳພາຊີ້ນຳຢ່າງໃກ້ຊິດ, ເດັດຂາດ, ໂດຍກົງ ແລະ ຮອບດ້ານ. ດັ່ງນັ້ນ, ກອງປະຊຸມສຳມະນາວິທະຍາສາດໃນລະດັບແຂວງເທື່ອນີ້ ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງທາງດ້ານທິດສະດີ ແລະ ພຶດຕິກຳຢູ່ຂັ້ນທ້ອງຖິ່ນເຮົາ. ຈຸດປະສົງສຳຄັນແມ່ນເພື່ອຢາກໄດ້ການສະໜັບສະໜູນທາງດ້ານສະຕິປັນຍາ, ກຳນົດທິດ ຊອກຊ່ອງທາງ ເພື່ອຍົກສູງຄຸນນະພາບ ພັດທະນາວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່, ແນໃສ່ເຮັດໃຫ້ພະນັກງານນຳພາຄຸ້ມຄອງ, ນັກຮົບສື່ມວນຊົນ ແລະ ເພື່ອນຮ່ວມງານ ກຳແໜ້ນແນວທາງ, ທັດສະນະ, ຫຼັກການ, ທິດທາງ, ວິທີການ ແລະ ສ້າງເງື່ອນໄຂທີ່ສອດຄ່ອງ, ຊຸກຍູ້ວຽກງານສື່ມວນຊົນຢູ່ທ້ອງຖິ່ນໃຫ້ຂະຫຍາຍຕົວ ຄຽງຄູ່ສະພາບການປ່ຽນແປງວຽກງານສື່ມວນຊົນໂລກໃນປັດຈຸບັນ. ໃນກອງປະຊຸມ, ທ່ານ ສິບປະໄຊ ວົງປະເສີດ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ຜ່ານບົດສຳມະນາໃນຫົວຂໍ້ ຍົກສູງຄຸນນະພາບວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່. ເຊິ່ງຕະຫຼອດໄລຍະຜ່ານມາ, ສື່ມວນຊົນແຂວງໄດ້ເປັນເຈົ້າການໃນການໂຄສະນາຕອບໂຕ້ນະໂຍບາຍຫັນປ່ຽນໂດຍສັນຕິຂອງສັດຕູ, ຕີຖອຍຖ້ອຍທຳນອງບິດເບືອນໃສ່ຮ້າຍປ້າຍສີຂອງຄົນບໍ່ດີ ແລະ ອິດທິກຳລັງປໍລະປັກຕໍ່ການນຳພາຂອງພັກລັດພາຍໃນແຂວງ ກໍຄືໝາກຜົນໃນການພັດທະນາແຂວງ ເປັນຕົ້ນ ການຟື້ນຟູໄພພິບັດ, ການແກ້ໄຂບັນຫາຊາຍແດນ, ການຂຸດຄົ້ນແຮ່ທາດ, ການແກ້ໄຂບັນຫາທີ່ດິນ ແລະ ອື່ນໆ. ເຊິ່ງຄົນບໍ່ດີໄດ້ພະຍາຍາມສ້າງຂ່າວບິດເບືອນຄວາມຈິງ, ຂ່າວປອມ, ພ້ອມທັງຄອມເມັນຄວາມເຫັນກ່ຽວກັບສິດທິມະນຸດດ້ານສື່ມວນຊົນ. ສື່ມວນຊົນແຂວງໄດ້ເຮັດໜ້າທີ່ດ້ວຍຄວາມຮັບຜິດຊອບໃນການນຳພາຫາງສຽງສັງຄົມ, ສ້າງຄວາມຮັບຮູ້, ຄວາມເຂົ້າໃຈໃຫ້ປະຊາຊົນຢ່າງຖືກຕ້ອງ, ວ່ອງໄວ, ເປັນລະບົບ ແລະ ຕໍ່ເນື່ອງ. ພ້ອມນີ້, ກອງປະຊຸມກໍໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບບັນຫາຕ່າງໆຢ່າງກົງໄປກົງມາ, ເຊິ່ງເປັນພື້ນຖານໃຫ້ການຍົກສູງພາລະບົດບາດ ແລະ ສ້າງການຫັນປ່ຽນຂອງວຽກງານສື່ມວນຊົນຢູ່ແຂວງອັດຕະປືໃນເງື່ອນໄຂໃໝ່ໃນປັດຈຸບັນ. ຕອນທ້າຍຂອງກອງປະຊຸມຍັງໄດ້ມອບຂອງຂວັນໃຫ້ແກ່ພະນັກງານການນຳ ແລະ ພະນັກງານອາວຸໂສບຳນານ ທີ່ໄດ້ປະກອບສ່ວນຊີ້ນຳນຳພາ ແລະ ປະກອບສ່ວນສຳຄັນໃນການພັດທະນາວຽກງານສື່ມວນຊົນ ນັບແຕ່ອະດີດຈົນເຖິງປັດຈຸບັນ. ແຂວງຈຳປາສັກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ນະຄອນເກີນເທີ ສາທາລະນະລັດ ສັງຄົມນິຍົມຫວຽດນາມ ສືບຕໍ່ເສີມຂະຫຍາຍການຮ່ວມມືຮອບດ້ານ. ວັນທີ 13 ສິງຫາ 2026 ນີ້, ຄະນະກຳມະການປົກຄອງແຂວງຈຳປາສັກ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ແຫ່ງສາທາລະນະລັດ ສັງຄົມນິຍົມຫວຽດນາມ ໄດ້ຮ່ວມກັນລົງນາມເຊັນບົດບັນທຶກຊ່ວຍຈຳວ່າດ້ວຍການຮ່ວມມືຮອບດ້ານ ໄລຍະປີ 2026 ຫາ 2030 ໂດຍມີຈຸດປະສົງເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ. ເຊິ່ງຄະນະຜູ້ແທນແຂວງຈຳປາສັກ ນຳໂດຍສະຫາຍ ປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະຜູ້ແທນນະຄອນເກີນເທີ ແມ່ນສະຫາຍ ເຈືອງ ແກວນຕວຽນ ຮອງເລຂາພັກແຂວງ, ປະທານຄະນະກຳມະການປະຊາຊົນນະຄອນເກີນເທີ ສາທາລະນະລັດ ສັງຄົມນິຍົມຫວຽດນາມ. ສະຫາຍ ປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ກ່າວຂອບໃຈ ແລະ ຕີລາຄາສູງຕໍ່ອົງຄະນະພັກ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສ້າງເງື່ອນໄຂໃຫ້ຄວາມສະດວກຮອບດ້ານໃນການສ້າງສາຍພົວພັນອັນຍິ່ງໃຫຍ່, ຄວາມສາມັກຄີອັນພິເສດ, ການຮ່ວມມືຮອບດ້ານແຂວງຈຳປາສັກ, ສປປ ລາວ ແລະ ນະຄອນເກີນເທີ. ທັງສອງຝ່າຍເຫັນດີໄດ້ຮ່ວມກັນເຊັນບົດບັນທຶກຊ່ວຍຈຳວ່າດ້ວຍການຮ່ວມມືຮອບດ້ານ ໄລຍະປີ 2026 ຫາ 2030 ໂດຍໄດ້ກຳນົດເອົາເນື້ອໃນການຮ່ວມມືຫຼັກສີ່ດ້ານ ເປັນຕົ້ນ ເພີ່ມທະວີການແລກປ່ຽນຄະນະຜູ້ແທນທຸກຂັ້ນ ເພື່ອຍົກສູງຄວາມເຂົ້າໃຈເຊິ່ງກັນແລະກັນຫຼາຍຂຶ້ນ, ເພີ່ມທະວີສາຍພົວພັນການຮ່ວມມື ແລກປ່ຽນບົດຮຽນໃນຂົງເຂດຕ່າງໆ ທີ່ທັງສອງຝ່າຍໃຫ້ຄວາມສົນໃຈ ແລະ ມີຜົນປະໂຫຍດຮ່ວມກັນ, ກຳນົດທິດທາງຊຸກຍູ້ການຮ່ວມມືໃນຂົງເຂດການສຶກສາ, ກໍ່ສ້າງບຳລຸງຊັບພະຍາກອນມະນຸດ ບົນພື້ນຖານໃຫ້ເໝາະສົມກັບຄວາມຕ້ອງການ, ຄວາມອາດສາມາດ, ເງື່ອນໄຂຕົວຈິງ ແລະ ລະບຽບການໃນການຈັດຕັ້ງປະຕິບັດຂອງແຕ່ລະຝ່າຍ, ປະສານສົມທົບແລກປ່ຽນຂໍ້ມູນຂ່າວສານ ແລະ ຊຸກຍູ້ການຮ່ວມມືດ້ານການລົງທຶນໃນຂົງເຂດຕ່າງໆ ຄື ການຄ້າ, ກະສິກຳ, ສິ່ງແວດລ້ອມ, ດ້ານດິຈິຕອນ, ພະລັງງານສະອາດ ແລະ ຂົງເຂດຕ່າງໆ, ສົ່ງເສີມບັນດາພາກສ່ວນທີ່ກ່ຽວຂ້ອງໃນການຂະຫຍາຍການຮ່ວມມືບົນພື້ນຖານຄວາມສະໝັກໃຈ, ສະເໝີພາບ, ປະຕິບັດຕາມລະບຽບກົດໝາຍ ແລະ ອຳນວຍຄວາມສະດວກໃຫ້ແກ່ບັນດາກິດຈະກຳການເຄື່ອນໄຫວຮ່ວມມື, ການລົງທຶນ ແລະ ການດຳເນີນທຸລະກິດລະຫວ່າງບັນດາພາກສ່ວນທີ່ກ່ຽວຂ້ອງ, ສືບຕໍ່ເພີ່ມທະວີການພົວພັນມິດຕະພາບ ແລະ ສົ່ງເສີມການຮ່ວມມື. ພ້ອມກັນປະສານສົມທົບຈັດຕັ້ງປະຕິບັດບັນດາການເຄື່ອນໄຫວແລກປ່ຽນວັດທະນະທຳ, ກິລາ, ມະນຸດສະທຳ, ຄວາມສັດທາເຊື່ອຖືສາສະໜາ, ສະຫວັດດີການສັງຄົມ ໃຫ້ສອດຄ່ອງກັບເງື່ອນໄຂຕົວຈິງແຕ່ລະຝ່າຍ. ໂອກາດນີ້, ສະຫາຍປະລິນຍາເອກ ສຸກສະຫວັນ ວິໄລວົງ ແລະ ສະຫາຍ ເຈືອງ ແກວນຕຽນ ໄດ້ຮ່ວມກັນລົງນາມເຊັນບົດບັນທຶກເຂົ້າໃຈວ່າດ້ວຍການຮ່ວມມືລະຫວ່າງຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ໄລຍະປີ 2026 ຫາ 2030. ຄະນະໂຄສະນາອົບຮົມແຂວງບໍລິຄຳໄຊ ຈັດກອງປະຊຸມປຶກສາຫາລືກັບກົມຂໍ້ມູນຂ່າວສານຄະນະໂຄສະນາອົບຮົມສູນກາງພັກ. ຢູ່ທີ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງບໍລິຄຳໄຊ ໄດ້ຈັດກອງປະຊຸມປຶກສາຫາລືກັບກົມຂໍ້ມູນຂ່າວສານຄະນະໂຄສະນາອົບຮົມສູນກາງພັກ ໂດຍການເປັນກຽດເຂົ້າຮ່ວມຂອງທ່ານ ພູວັນ ສຸວັນ ຮອງຫົວໜ້າກົມຂໍ້ມູນຂ່າວສານຄະນະໂຄສະນາອົບຮົມສູນກາງພັກ, ທ່ານ ວັນໄຊ ເງຍຈັນທະສອນ ຫົວໜ້າຄະນະໂຄສະນາອົບຮົມແຂວງບໍລິຄຳໄຊ, ມີພະນັກງານນຳພາຄຸ້ມຄອງ, ພະນັກງານວິຊາການທັງສອງພາກສ່ວນເຂົ້າຮ່ວມ. ທ່ານ ສີຫອມ ສອນມະນີ ຮອງຫົວໜ້າຄະນະໂຄສະນາອົບຮົມແຂວງບໍລິຄຳໄຊ ໄດ້ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍສະເພາະແມ່ນພາຍຫຼັງການປັບປຸງກົງຈັກການຈັດຕັ້ງໃນເດືອນສິງຫາ 2025 ທີ່ໄດ້ໂຮມວຽກງານຖະແຫຼງຂ່າວ ແລະ ສື່ມວນຊົນມາຂຶ້ນກັບຄະນະໂຄສະນາອົບຮົມແຂວງ, ເຊິ່ງປັດຈຸບັນຄົງປະກອບມີຫ້າຂະແໜງການ, ມີພະນັກງານລັດຖະກອນທັງໝົດ 50 ທ່ານ. 6 ເດືອນຕົ້ນປີ 2026 ຄະນະໂຄສະນາອົບຮົມແຂວງບໍລິຄຳໄຊ ສາມາດຍາດໄດ້ຜົນງານດີເດັ່ນຫຼາຍດ້ານ ເປັນຕົ້ນແມ່ນ ວຽກງານໂຄສະນາອົບຮົມ, ການຈັດຕັ້ງປາຖະກະຖາວັນສຳຄັນຕ່າງໆຂອງພັກຂອງຊາດ ໄດ້ທັງໝົດ 155 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 4,600 ກວ່າເທື່ອຄົນ, ເປີດຊຸດຮຽນ ສະໜັບສະໜູນໃຫ້ມະຫາຊົນຜູ້ກ້າວໜ້າເພື່ອຂະຫຍາຍເຂົ້າພັກຊຸດທີ 2 ໄດ້ 42 ສະຫາຍ. ວຽກງານຂໍ້ມູນຂ່າວສານ ແລະ ສື່ມວນຊົນ ສາມາດຜະລິດຂ່າວອອກອາກາດທາງວິທະຍຸ, ເວັບໄຊ ແລະ ສື່ສັງຄົມອອນລາຍ, ເຟສບຸກ ໄດ້ທັງໝົດ 562 ຂ່າວ, ສົ່ງຂ່າວໃຫ້ໂທລະພາບແຫ່ງຊາດ 230 ຂ່າວ ແລະ ຜະລິດລາຍການບໍລິຄຳໄຊພັດທະນາໄດ້ 12 ບົດ. ປັດຈຸບັນ ຄະນະໂຄສະນາອົບຮົມແຂວງບໍລິຄຳໄຊ ແມ່ນຮັບຜິດຊອບຄຸ້ມຄອງສອງເວັບໄຊຫຼັກຄື ເວັບໄຊຂອງແຂວງ ແລະ ເວັບໄຊຂອງຄະນະໂຄສະນາອົບຮົມແຂວງ, ເຜີຍແຜ່ແນວທາງການເມືອງ ແລະ ການພັດທະນາເສດຖະກິດສັງຄົມ ສະເລ່ຍ 30 ກວ່າຂ່າວຕໍ່ເດືອນ. ດ້ານງົບປະມານບໍລິຫານເວັບໄຊຂອງແຂວງຕົກເປັນມູນຄ່າ 21 ລ້ານ 6 ແສນກວ່າກີບຕໍ່ປີ. ມີຄະນະປະຈຳພັກແຂວງໄດ້ຊີ້ນຳໃຫ້ພະແນກການເງິນແຂວງດັດແກ້ເຂົ້າໃນແຜນງົບປະມານ 6 ເດືອນທ້າຍປີ 2026 ເພື່ອຮັບປະກັນໃຫ້ເວັບໄຊດັ່ງກ່າວໄດ້ເຄື່ອນໄຫວຢ່າງຕໍ່ເນື່ອງ. ຄຽງຄູ່ກັບດ້ານດີ ກໍຍັງມີດ້ານອ່ອນ ແລະ ຂໍ້ຄົງຄ້າງ ເປັນຕົ້ນແມ່ນ ຄວາມຊຳນານງານດ້ານວິຊາສະເພາະຂອງພະນັກງານ ພາຍຫຼັງການຍຸບໂຮມກົງຈັກ, ງົບປະມານໃນການເຄື່ອນໄຫວວຽກງານຕົວຈິງຍັງມີຈຳກັດ, ໜ້າເວັບໄຊຍັງບໍ່ທັນມີຫຼາກຫຼາຍສີສັນ ແລະ ວຽກງານການໂຕ້ຕອບຖ້ອຍທຳນອງບິດເບືອນຂອງກຸ່ມຄົນບໍ່ຫວັງດີໃນສື່ສັງຄົມອອນລາຍ ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ສະເໜີພິຈາລະນາຊ່ວຍເຫຼືອໃນການສະໜອງໂກຕາລັດຖະກອນ, ຈັດຊຸດຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດດ້ານເຕັກນິກວິຊາສະເພາະສື່ມວນຊົນ ແລະ ເວັບໄຊ, ສະໜອງອຸປະກອນເຕັກນິກຮັບໃຊ້ວຽກງານ. ກອງປະຊຸມຄັ້ງນີ້, ວິທະຍາກອນຈາກກົມຂໍ້ມູນຂ່າວສານ ຍັງໄດ້ນຳສະເໜີການນຳໃຊ້ປັນຍາປະດິດ AI ເຂົ້າໃນວຽກງານວິຊາສະເພາະ ເພື່ອແນໃສ່ປັບປຸງ ແລະ ພັດທະນາວຽກງານໂຄສະນາອົບຮົມ ແລະ ວຽກງານສື່ມວນຊົນຂອງແຂວງບໍລິຄຳໄຊໃຫ້ມີຄຸນນະພາບ ແລະ ກ້າວຂຶ້ນຢ່າງແຂງແຮງໃນຕໍ່ໜ້າ. ສານປະຊາຊົນແຂວງຫຼວງນ້ຳທາ ປາຖະກະຖາວັນສ້າງຕັ້ງສານປະຊາຊົນຄົບຮອບ 44 ປີ. ໂດຍການເຂົ້າຮ່ວມຂອງທ່ານ ທອງແດງ ສິດທິຊົນ ປະທານສານປະຊາຊົນແຂວງ, ມີຮອງປະທານສານ, ຫົວໜ້າຂະແໜງ, ຮອງຫົວໜ້າຂະແໜງ, ພະນັກງານວິຊາການພາຍໃນສານປະຊາຊົນແຂວງເຂົ້າຮ່ວມ. ທ່ານ ທອງແດງ ສິດທິຊົນ ປະທານສານປະຊາຊົນແຂວງ ໄດ້ປາຖະກະຖາເລົ່າຄືນມູນເຊື້ອ ປະຫວັດຄວາມເປັນມາຂອງວັນສ້າງຕັ້ງສານປະຊາຊົນຕະຫຼອດໄລຍະ 44 ປີ, ເຊິ່ງທ່ານໃຫ້ຮູ້ວ່າ ພາຍຫຼັງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975, ພັກ ແລະ ລັດ ໄດ້ນຳພາປະຊາຊົນລາວທັງຊາດ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນເວລາດຽວກັນນັ້ນ, ຄວນຍຶດໝັ້ນທາດແທ້ອຸດົມການ ແລະ ແນວທາງຂອງພັກໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍເທື່ອລະກ້າວ. ໃນເບື້ອງຕົ້ນແມ່ນກະຊວງຍຸຕິທຳເຮັດໜ້າທີ່ຕົ້ນຕໍໃນການຈັດຕັ້ງປະຕິບັດກົດໝາຍ ເພື່ອປົກປ້ອງຮັກສາຜົນປະໂຫຍດອັນຊອບທຳຂອງລັດ, ຂອງປະຊາຊົນ, ຮັບປະກັນຄວາມເປັນລະບຽບຮຽບຮ້ອຍ ແລະ ຄວາມຍຸຕິທຳໃນສັງຄົມ, ໂດຍຖືເອົາຄຳສັ່ງກ່ຽວກັບການຈັບຕົວ, ການສືບສວນສອບສວນ ແລະ ການຕັດສິນຜູ້ກະທຳຜິດເປັນບ່ອນອີງ. ໃນວັນທີ 4 ສິງຫາ 1976 ກົມການເມືອງສູນກາງພັກ ໄດ້ພິຈາລະນາແຕ່ງຕັ້ງຄະນະຄົ້ນຄວ້າວິຊາສະເພາະຂອງກະຊວງຍຸຕິທຳຂຶ້ນ, ເຊິ່ງປະກອບດ້ວຍສາມທ່ານ ເພື່ອຄົ້ນຄວ້າແຜນນະໂຍບາຍຢ່າງຮອບດ້ານຂອງກະຊວງຍຸຕິທຳ. ຈາກການເຄື່ອນໄຫວວຽກງານດັ່ງກ່າວ, ຈຶ່ງພາໃຫ້ມີການກຳເນີດສານປະຊາຊົນ ແລະ ເຕີບໃຫຍ່ຂະຫຍາຍຕົວຂອງສານປະຊາຊົນອອກເປັນຫ້າໄລຍະ. ສຳລັບສານປະຊາຊົນແຂວງຫຼວງນ້ຳທາ ກໍແມ່ນໜຶ່ງໃນລະບົບສານປະຊາຊົນແຫ່ງ ສປປ ລາວ, ມີໜ້າທີ່ພິຈາລະນາຕັດສິນຄະດີເປັນຂັ້ນຕົ້ນ ແລະ ພິພາກສາເປັນຂັ້ນອຸທອນ. ຕະຫຼອດໄລຍະ 43 ປີຜ່ານມາ, ໄດ້ມີການປັບປຸງ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນເປັນກ້າວໆ ທັງດ້ານປະລິມານ ແລະ ຄຸນນະພາບ. ສຳລັບການນຳຂອງສານປະຊາຊົນແຂວງຫຼວງນ້ຳທາ ໄດ້ມີຫຼາຍຮຸ່ນສືບຕໍ່ກັນມາ ແລະ ປັດຈຸບັນແມ່ນທ່ານ ທອງແດງ ສິດທິສົນ ປະທານສານປະຊາຊົນແຂວງຫຼວງນ້ຳທາ, ມີພະນັກງານທັງໝົດ 60 ທ່ານ, ຍິງ 27 ທ່ານ, ປະທານສານແຂວງໜຶ່ງທ່ານ, ສານປະຊາຊົນເຂດສອງທ່ານ, ຮອງປະທານສານແຂວງສອງທ່ານ, ຮອງປະທານສານເຂດສາມທ່ານ, ຜູ້ພິພາກສາແປດທ່ານ, ຜູ້ຊ່ວຍພິພາກສາ 16 ທ່ານ, ພະນັກງານວິຊາການກົດໝາຍ ແລະ ພະນັກງານບໍລິຫານຈຳນວນໜຶ່ງ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງ, ເຮັດໃຫ້ການພິຈາລະນາຕັດສິນຄະດີມີຄວາມວ່ອງໄວ ແລະ ມີຄຸນນະພາບ ນັບມື້ນັບສູງ. ປີ 2026 ສານປະຊາຊົນແຂວງ ແລະ ເຂດ ໄດ້ຮັບຄະດີຕ່າງໆ ທັງຂັ້ນຕົ້ນ ແລະ ຂັ້ນອຸທອນ 319 ເລື່ອງ, ໃນນັ້ນຕັດສິນ, ພິພາກສາ ແລະ ອື່ນໆ 283 ເລື່ອງ, ແກ້ໄຂໄດ້ 283 ເລື່ອງ, ຍັງ 36 ເລື່ອງ. ຄະດີທີ່ໄດ້ຮັບຫຼາຍກວ່າໝູ່ແມ່ນຄະດີອາຍາ, ກວມເອົາ 68 ສ່ວນຮ້ອຍ, ໂດຍສະເພາະກ່ຽວກັບຢາເສບຕິດ, ຄະດີແພ່ງ, ຄະດີຄອບຄົວ ແລະ ຄະດີອື່ນໆ. ພ້ອມນັ້ນກໍໄດ້ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການຍ້ອງຍໍ ແລະ ຊົມເຊີຍພະນັກງານສານປະຊາຊົນແຂວງຫຼວງນ້ຳທາ ຜູ້ທີ່ມີຜົນງານດີເດັ່ນປະຈຳປີ 2025 ຈຳນວນ 25 ທ່ານ, ຍິງ 11 ທ່ານ. ໃຫ້ກຽດມອບໂດຍທ່ານ ທອງແດງ ສິດທິສົນ ປະທານສານປະຊາຊົນແຂວງຫຼວງນ້ຳທາ. ມາຕໍ່ທີ່ກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກຄະນະກຳມະການວັດທະນະທຳສັງຄົມ ແລະ ຊົນເຜົ່າ ສະພາປະຊາຊົນແຂວງໄຊສົມບູນ. ໂດຍການເປັນປະທານຮ່ວມຂອງທ່ານນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ເລຂາຄະນະພັກຫ້າທ່ານ, ຮອງປະທານສະພາປະຊາຊົນແຂວງໄຊສົມບູນ ແລະ ສະຫາຍ ສົມດີ ຈັນທະວົງ ເລຂາໜ່ວຍພັກຄະນະກຳມະການວັດທະນະທຳສັງຄົມ ແລະ ຊົນເຜົ່າ, ສະຫາຍ ພູຄຳ ແກ້ວວົງໄຊ ເລຂາໜ່ວຍພັກ, ຮອງຫົວໜ້າຄະນະຈັດຕັ້ງແຂວງ ພ້ອມດ້ວຍຄະນະຮັບຜິດຊອບ, ອະນຸກຳມະການບຸກຄະລາກອນຂັ້ນແຂວງ, ຕາງໜ້າບັນດາໜ່ວຍພັກກຸ່ມວັດທະນະທຳສັງຄົມ ຕະຫຼອດຮອດສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ໂອກາດນີ້ ສະຫາຍ ສົມດີ ຈັນທະວົງ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງສະຫາຍໃຫ້ຮູ້ວ່າ ກອງປະຊຸມຄັ້ງນີ້ຈະໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ຜ່ານບົດສຳຫຼວດການນຳພາລວມ. ຈາກນັ້ນ ຜູ້ແທນກອງປະຊຸມຈະໄດ້ປະກອບຄຳເຫັນໃສ່ບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາລວມ, ພ້ອມທັງປະຊາມະຕິ ຮັບຮອງເອົາການສະເໜີຄະນະພັກຊຸດໃໝ່. ຈາກນັ້ນ ສະຫາຍນາງ ເພັດສະໝອນ ໄຊສົມບູນ ຄະນະໜ່ວຍພັກ ຄະນະກຳມະການວັດທະນະທຳສັງຄົມ ແລະ ຊົນເຜົ່າ ໄດ້ຂຶ້ນຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງໃນໄລຍະຜ່ານມາ ຄະນະໜ່ວຍພັກໄດ້ເອົາໃຈໃສ່ໃນການນຳພາວຽກງານການເມືອງ ດ້ວຍການເຊື່ອມຊຶມແນວທາງ, ນະໂຍບາຍ, ມະຕິ, ຄຳສັ່ງ, ຄຳແນະນຳຕ່າງໆຂອງຂັ້ນເທິງ ໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນເປັນກົກ, ເອົາໃຈໃສ່ປະຕິບັດກົດລະບຽບຂອງພັກຢ່າງເຂັ້ມງວດ, ກໍ່ສ້າງ ແລະ ປັບປຸງຕາມຫ້າຫຼັກການ, ສາມທິດນຳຂອງພັກ, ນຳພາດຳເນີນການຮ່ວມຊີວິດພັກຕາມສາມເນື້ອໃນ, ສາມລັກສະນະ, ຂະຫຍາຍມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ, ແມ່ນຖືເອົາຄຸນນະພາບເປັນກົກ, ໂດຍຍຶດໝັ້ນຫຼັກການລວມສູນປະຊາທິປະໄຕ ນຳພາເປັນໝູ່ຄະນະ, ແບ່ງງານ, ແບ່ງຄວາມຮັບຜິດຊອບໃຫ້ໝູ່ຄະນະຢ່າງຈະແຈ້ງ, ເອົາໃຈໃສ່ປັບປຸງແບບແຜນການເຄື່ອນໄຫວຕາມແນວທາງມະຫາຊົນຂອງພັກ, ລົງໃກ້ຊິດຕິດແທດກັບປະຊາຊົນ, ໂດຍນຳເອົາຜົນສຳເລັດຂອງກອງປະຊຸມສະໄໝສາມັນ ແລະ ສະໄໝວິສາມັນແຕ່ລະຄັ້ງ ລົງເຜີຍແຜ່ໃຫ້ປະຊາຊົນຮັບຮູ້ເຂົ້າໃຈ. ຄຽງຄູ່ກັນນີ້ ກໍໄດ້ນຳພາວຽກງານອົງການຈັດຕັ້ງມະຫາຊົນເຄື່ອນໄຫວຕາມພາລະບົດບາດ, ເຊິ່ງສາມາດຍາດໄດ້ເປັນຮາກຖານກຳມະບານຫ້າເປັນເຈົ້າ, ໜ່ວຍແມ່ຍິງສາມດີ ແລະ ໜ່ວຍຊາວໜຸ່ມສີ່ບຸກ. ນອກນັ້ນ ກໍໄດ້ນຳພາຊຸກຍູ້ສະມາຊິກພັກ, ພະນັກງານລັດຖະກອນ ປະຕິບັດວຽກງານປ້ອງກັນຊາດ ແລະ ຮັກສາຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍໃນສຳນັກງານ. ພ້ອມນີ້, ວຽກງານດ້ານອື່ນໆ ກໍສາມາດຈັດຕັ້ງປະຕິບັດສຳເລັດຕາມຄາດໝາຍທີ່ວາງໄວ້. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ຍົກບັດປະຊາມະຕິ ຮັບຮອງເອົາການສະເໜີຄະນະພັກຊຸດໃໝ່ຢ່າງເປັນທາງການ, ໂດຍຮັບຮອງເອົາສະຫາຍ ສົມດີ ຈັນທະວົງ ເປັນເລຂາໜ່ວຍພັກ, ສະຫາຍ ຍົງຢີ ລີເຍຍວື ເປັນຮອງເລຂາໜ່ວຍພັກ ແລະ ສະຫາຍ ນາງ ເພັດສະໝອນ ໄຊສົມບູນ ເປັນກຳມະການ ທັງເປັນຜູ້ກວດກາໜ່ວຍພັກ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ນາງ ຄຳສີ ສິດທິວໍລະດາ ໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ, ຊຶ່ງກ່ອນອື່ນ ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນຫຼາຍດ້ານຂອງຄະນະພັກ, ຄະນະກຳມະການວັດທະນະທຳ, ສັງຄົມ ແລະ ຊົນເຜົ່າ ຈັດຕັ້ງປະຕິບັດໄດ້ໃນໄລຍະຜ່ານມາ. ພ້ອມນີ້, ສະຫາຍໄດ້ເນັ້ນໜັກໃຫ້ຄະນະພັກຊຸດໃໝ່ທີ່ຖືກແຕ່ງຕັ້ງ ຈົ່ງພ້ອມກັນເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກຂອງຕົນເປັນປົກກະຕິ ແລະ ຕໍ່ເນື່ອງ, ນຳພາຈັດຕັ້ງປະຕິບັດວຽກງານວິຊາສະເພາະຢ່າງຕັ້ງໜ້າ, ຖືເອົາການດຳເນີນຊີວິດການເມືອງເປັນບ່ອນອີງ, ພື້ນຖານໃນການປັບປຸງ ແລະ ກໍ່ສ້າງໜ່ວຍພັກ, ໂດຍສະເພາະການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ໂດຍເລີ່ມຈາກການຖືເອົາຫຼັກການຕຳໜິຕິຊົມ, ປັບປຸງ, ແກ້ໄຂບັນຫາຈຸດອ່ອນ, ຂໍ້ຄົງຄ້າງ, ເອົາໃຈໃສ່ປະຕິບັດແນວທາງນະໂຍບາຍຂອງພັກລັດໃຫ້ເຂັ້ມງວດ ແລະ ປະຕິບັດພາລະບົດບາດ, ພິຈາລະນາຮັບຮອງເອົານິຕິກຳໃຕ້ກົດໝາຍ, ຕົກລົງບັນຫາທີ່ສຳຄັນພື້ນຖານຂອງທ້ອງຖິ່ນ ແລະ ຕິດຕາມກວດກາການປະຕິບັດລັດຖະທຳມະນູນ, ກົດໝາຍໃນຂົງເຂດວັດທະນະທຳ, ສັງຄົມ ແລະ ຊົນເຜົ່າ ໃຫ້ມີປະສິດທິພາບສູງຂຶ້ນເລື້ອຍໆ. ເຂົ້າຮ່ວມກອງປະຊຸມໃນມື້ນີ້ ແລ້ວກໍມີບາງຄຳຄິດຄຳເຫັນຕື່ມ. ປະທານຄະນະກຳມະການປົກຄອງຕາແສງບົວວຽງຄຳ ເມືອງປາກຊັນ ພ້ອມດ້ວຍຄະນະ ລົງກວດກາເສັ້ນທາງທີ່ເປ່ເພແຕ່ບ້ານບົວວຽງຄຳ ຫາບ້ານນາສະຫວັນ ເມືອງປາກຊັນ ແຂວງບໍລິຄຳໄຊ. ປະທານຄະນະກຳມະການປົກຄອງຕາແສງບົວວຽງຄຳ ທ່ານ ສຸມົນທຽນ ໄຊຍະວົງ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກຊັນ ໄດ້ສົມທົບກັບອຳນາດການປົກຄອງບ້ານນາຫົວພູ ລົງກວດກາເບິ່ງເສັ້ນທາງແຕ່ບ້ານບົວວຽງຄຳ ຫາບ້ານນາຫົວພູ, ບ້ານນາສະຫວັນ ເມືອງປາກຊັນ, ເຊິ່ງປັດຈຸບັນເສັ້ນທາງດັ່ງກ່າວແມ່ນມີການເປ່ເພ ເນື່ອງຈາກມີຝົນຕົກຕິດຕໍ່ກັນຫຼາຍວັນ, ຈຶ່ງເຮັດໃຫ້ການສັນຈອນໄປມາສ້າງຄວາມຫຍຸ້ງຍາກລຳບາກໃຫ້ແກ່ພໍ່ແມ່ປະຊາຊົນໃນເຂດດັ່ງກ່າວ. ສະນັ້ນ, ທາງປະທານຄະນະຕາແສງບົວວຽງຄຳ ຈຶ່ງໄດ້ມີການສົມທົບກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງປາກຊັນ ແລະ ອຳນາດການປົກຄອງບ້ານນາຫົວພູ ເພື່ອຊອກຫາວິທີແກ້ໄຂສ້ອມແປງບ່ອນທີ່ເປ່ເພເປັນຂຸມເປັນບວກ ເພື່ອເຮັດໃຫ້ການສັນຈອນໄປມາໄດ້ມີຄວາມສະດວກ ແລະ ຮັບປະກັນຄວາມປອດໄພ ປາສະຈາກການເກີດອຸບັດຕິເຫດຕ່າງໆທີ່ຈະເກີດຂຶ້ນ. ທັງນີ້ກໍເພື່ອແນໃສ່ເຮັດໃຫ້ການສັນຈອນຂອງພໍ່ແມ່ປະຊາຊົນໃນເຂດບ້ານອ້ອມຂ້າງ ແລະ ບ້ານໃກ້ຄຽງ ກໍຄືຢູ່ເມືອງປາກຊັນ ໄດ້ມີຄວາມສະດວກສະບາຍໃນການຄົມມະນາຄົມ ຂົນສົ່ງໄປມາຫາສູ່ກັນ ໃຫ້ມີຄວາມປອດໄພ. ມາເບິ່ງການອອກແຮງງານອະນາໄມລວມຂອງຄະນະໂຄສະນາອົບຮົມແຂວງຫຼວງນ້ຳທາ. ຄະນະໂຄສະນາອົບຮົມແຂວງຫຼວງນ້ຳທາ ໄດ້ອອກແຮງງານລວມ ໂດຍການນຳພາຂອງສະຫາຍ ຄຳຫຼ້າ ຈັນທະວິໄລ ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ມີຫົວໜ້າ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການເຂົ້າຮ່ວມ. ການອອກແຮງງານໃນຄັ້ງນີ້ໄດ້ພ້ອມກັນຕັດຫຍ້າ, ປັດກວາດ, ອະນາໄມຂອບເຂດສະຖານທີ່ວິທະຍຸໂທລະພາບແຂວງ ເພື່ອເຮັດໃຫ້ສະຖານທີ່ດັ່ງກ່າວສະອາດຈົບງາມ, ທັງເປັນການສ້າງຂະບວນການວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະວັນສ້າງຕັ້ງສື່ມວນຊົນແຫ່ງຊາດ ແລະ ການພິມຈຳໜ່າຍຄົບຮອບ 76 ປີ ໃຫ້ເປັນຂະບວນການຟົດຟື້ນກວ້າງຂວາງ. ໂອກາດດັ່ງກ່າວ, ທ່ານຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ໃຫ້ຮູ້ກ່ຽວກັບຈຸດປະສົງການອອກແຮງງານໃນຄັ້ງນີ້ວ່າ: ນຳພາທັງອ້າຍນ້ອງອອກແຮງງານລວມ ເພື່ອວ່າຕ້ອນຮັບວັນສຳຄັນຂອງພັກຂອງຊາດ, ໂດຍສະເພາະກໍຖືວ່າແມ່ນວັນສ້າງຕັ້ງສື່ມວນຊົນແຫ່ງຊາດ ແລ້ວກໍການພິມຈຳໜ່າຍ ຄົບຮອບ 76 ປີ ປີ 2026 ນີ້ເນາະ. ກໍມື້ນີ້ກໍຖືວ່າໄດ້ພ້ອມພາອ້າຍນ້ອງອອກແຮງງານຢູ່ທີ່ສະຖານທີ່ ຕົວສະຖານີວິທະຍຸໂທລະພາບແຂວງຫຼວງນ້ຳທາເຮົາ ເພື່ອວ່າຕ້ອນຮັບວັນດັ່ງກ່າວ. ຕໍ່ໄປກໍຖືວ່າຂໍຮຽກຮ້ອງເນາະ ໃຫ້ບັນດານັກສື່ມວນຊົນຕ່າງໆ ເປັນກະບອກສຽງໃຫ້ຂອງພັກຂອງຊາດ ປະຕິບັດໜ້າທີ່ວຽກງານ ໂດຍສະເພາະແມ່ນວຽກງານສື່ມວນຊົນເນາະ ຖືວ່າເປັນວຽກງານທີ່ວ່າສຳຄັນ ເປັນກະບອກສຽງໃຫ້ຂອງພັກຂອງຊາດຂອງພວກເຮົາເນາະ. ທ້າຍນີ້ຂໍອວຍພອນມາຍັງບັນດາສື່ມວນຊົນຕ່າງໆໃນທົ່ວປະເທດ ຈົ່ງພ້ອມກັນຕັ້ງໜ້າປະຕິບັດໜ້າທີ່ວຽກງານໃຫ້ມັນໄດ້ສຳເລັດຜົນຢ່າງຈົບງາມ. ເມືອງຫຼາ ແຂວງອຸດົມໄຊ ໄດ້ມອບເງິນອຸດໜູນເທື່ອດຽວໃຫ້ແກ່ຄອບຄົວຜູ້ເສຍສະຫຼະຊີວິດໃນປາງສົງຄາມ. ຄະນະໂຄສະນາອົບຮົມແຂວງຫຼວງນ້ຳທາ ໄດ້ອອກແຮງງານລວມ ໂດຍການນຳພາຂອງສະຫາຍ ຄຳຫຼ້າ ຈັນທະວິໄລ ຮອງຫົວໜ້າຄະນະໂຄສະນາອົບຮົມແຂວງ, ມີຫົວໜ້າ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການເຂົ້າຮ່ວມ. ການອອກແຮງງານໃນຄັ້ງນີ້ໄດ້ພ້ອມກັນຕັດຫຍ້າ, ປັດກວາດ, ອະນາໄມຂອບເຂດສະຖານທີ່ວິທະຍຸໂທລະພາບແຂວງ ເພື່ອເຮັດໃຫ້ສະຖານທີ່ດັ່ງກ່າວສະອາດຈົບງາມ, ທັງເປັນການສ້າງຂະບວນການວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະວັນສ້າງຕັ້ງສື່ມວນຊົນແຫ່ງຊາດ ແລະ ການພິມຈຳໜ່າຍຄົບຮອບ 76 ປີ ໃຫ້ເປັນຂະບວນການຟົດຟື້ນກວ້າງຂວາງ. ໂອກາດດັ່ງກ່າວ, ທ່ານຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ໃຫ້ຮູ້ກ່ຽວກັບຈຸດປະສົງການອອກແຮງງານໃນຄັ້ງນີ້ວ່າ: ນຳພາທັງອ້າຍນ້ອງອອກແຮງງານລວມ ເພື່ອວ່າຕ້ອນຮັບວັນສຳຄັນຂອງພັກຂອງຊາດ, ໂດຍສະເພາະກໍຖືວ່າແມ່ນວັນສ້າງຕັ້ງສື່ມວນຊົນແຫ່ງຊາດ ແລະ ການພິມຈຳໜ່າຍຄົບຮອບ 76 ປີ ປີ 2026 ນີ້ເນາະ. ກໍມື້ນີ້ກໍຖືວ່າໄດ້ພ້ອມພາອ້າຍນ້ອງອອກແຮງງານຢູ່ທີ່ສະຖານທີ່ ຕົວສະຖານີວິທະຍຸໂທລະພາບແຂວງຫຼວງນ້ຳທາເຮົາ ເພື່ອວ່າຕ້ອນຮັບວັນດັ່ງກ່າວ. ຕໍ່ໄປກໍຖືວ່າຂໍຮຽກຮ້ອງເນາະ ໃຫ້ບັນດານັກສື່ມວນຊົນຕ່າງໆ ເປັນກະບອກສຽງໃຫ້ຂອງພັກຂອງຊາດ ປະຕິບັດໜ້າທີ່ວຽກງານ ໂດຍສະເພາະແມ່ນວຽກງານສື່ມວນຊົນເນາະ ຖືວ່າເປັນວຽກງານທີ່ວ່າສຳຄັນ ເປັນກະບອກສຽງໃຫ້ຂອງພັກຂອງຊາດຂອງພວກເຮົາເນາະ. ທ້າຍນີ້ຂໍອວຍພອນມາຍັງບັນດາສື່ມວນຊົນຕ່າງໆໃນທົ່ວປະເທດ ຈົ່ງພ້ອມກັນຕັ້ງໜ້າປະຕິບັດໜ້າທີ່ວຽກງານໃຫ້ມັນໄດ້ສຳເລັດຜົນຢ່າງຈົບງາມ. ແຂວງຫຼວງພະບາງມອບລາງວັນ ແລະ ໃບຢັ້ງຢືນມາດຕະຖານທ່ອງທ່ຽວອາຊຽນປະຈຳປີ 2025-2026. ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫຼວງພະບາງ ໄດ້ຈັດພິທີມອບແຜ່ນປ້າຍລາງວັນ ແລະ ໃບຢັ້ງຢືນມາດຕະຖານການທ່ອງທ່ຽວອາຊຽນ ປະຈຳປີ 2025-2026 ໃຫ້ແກ່ບັນດາໂຮງແຮມ, ສະຖານທີ່ຈັດງານ, ເຮືອນພັກແຮມ, ແຫຼ່ງທ່ອງທ່ຽວ, ຫ້ອງນ້ຳສາທາລະນະ ແລະ ສະຖານທີ່ບໍລິການສະປາ ທີ່ຜ່ານເກນມາດຕະຖານຂອງອາຊຽນ. ພິທີດັ່ງກ່າວໃຫ້ກຽດເປັນປະທານໂດຍທ່ານນາງ ສຸດາພອນ ຄົມທະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ. ມີບັນດາຫົວໜ້າ, ຮອງຫົວໜ້າຂະແໜງການ, ພະນັກງານວິຊາການ, ຜູ້ຕາງໜ້າບັນດາຫົວໜ່ວຍທຸລະກິດ, ສະຖານປະກອບການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບລາງວັນ ແລະ ໃບຢັ້ງຢືນທີ່ນຳມາມອບໃນຄັ້ງນີ້ປະກອບມີ ແຜ່ນປ້າຍລາງວັນ ໂຮງແຮມຂຽວອາຊຽນ ປີ 2026 ຈຳນວນ 14 ລາງວັນ ໄດ້ແກ່ ໂຮງແຮມຊຽງແກ້ວຫຼວງພະບາງ ຣີສອດ ເລເບວແອ, ໂຮງແຮມເລີເຊັນບູຕິກ, ໂຮງແຮມໂຈເອຄີດ, ໂຮງແຮມສັນຕິ, ໂຮງແຮມສາມນາກາ, ໂຮງແຮມເດີເຈມບູຕິກ, ໂຮງແຮມແສງລາວບູຕິກ, ນ້ຳຄານຣີສອດ, ໂຮງແຮມມາລີຣີສອດ, ຣີສອດເມຊົງເດີໜອງຂຽວ, ໂຮງແຮມລັກ, ໂຮງແຮມບູລາສາລີ ແລະ ໂຮງແຮມເດີເບວລີຟ. ສ່ວນແຜ່ນປ້າຍລາງວັນມາດຕະຖານສະຖານທີ່ຈັດງານອາຊຽນ ປີ 2026 ປະເພດສະຖານທີ່ຈັດກອງປະຊຸມຈຳນວນສອງລາງວັນ ແລະ ປະເພດສະຖານທີ່ຈັດງານເທດສະການຈຳນວນໜຶ່ງລາງວັນ ລວມມີໂຮງແຮມສຸພັດຕາແຂວງຫຼວງພະບາງ, ສູນປະຊຸມຊະນະແກ້ວທາວເດີ ແລະ ໂຮງແຮມເດີແກຣນຫຼວງພະບາງ. ສຳລັບໃບຢັ້ງຢືນມາດຕະຖານເຮືອນພັກແຮມອາຊຽນປີ 2025 ຈຳນວນໜຶ່ງໃບ ແລະ ໃບຢັ້ງຢືນມາດຕະຖານການທ່ອງທ່ຽວແບບປະຊາຊົນມີສ່ວນຮ່ວມປີ 2025 ຈຳນວນສອງໃບ ໄດ້ແກ່ ບ້ານນາຍາງ ເມືອງນ້ຳບາກ ແຂວງຫຼວງພະບາງ, ບ້ານທ່າແປ້ນ ນະຄອນຫຼວງພະບາງ ແຂວງຫຼວງພະບາງ ແລະ ບ້ານຊ່າງໄຫ ເມືອງປາກອູ ແຂວງຫຼວງພະບາງ. ພ້ອມນັ້ນຍັງມີໃບຢັ້ງຢືນມາດຕະຖານຫ້ອງນ້ຳສາທາລະນະອາຊຽນ ປີ 2025 ຈຳນວນສາມໃບ ໄດ້ແກ່ ຫ້ອງນ້ຳສາທາລະນະວັດຊຽງທອງ, ຫ້ອງນ້ຳສາທາລະນະຫໍພິພິທະພັນແຫ່ງຊາດ ແລະ ຫ້ອງນ້ຳສາທາລະນະວັດໃໝ່. ສ່ວນໃບຢັ້ງຢືນມາດຕະຖານການບໍລິການສະປາອາຊຽນປີ 2025 ຈຳນວນສາມໃບ ໄດ້ແກ່ ຮ້ານສະປາຢູ່ໂຮງແຮມອາມານຕະກະ, ຮ້ານບ້ານລາວສະປາຢູ່ໂຮງແຮມມາຍບ້ານລາວ ແລະ ຮ້ານແມ່ຂອງສະປາຢູ່ໂຮງແຮມພູວາວ. ການມອບລາງວັນ ແລະ ໃບຢັ້ງຢືນມາດຕະຖານການທ່ອງທ່ຽວອາຊຽນໃນຄັ້ງນີ້ ຖືເປັນການຍ້ອງຍໍຜົນງານ ແລະ ໃຫ້ກຳລັງໃຈແກ່ບັນດາຫົວໜ່ວຍ, ສະຖານປະກອບການ ແລະ ຊຸມຊົນ ທີ່ສາມາດພັດທະນາການບໍລິການໃຫ້ບັນລຸຕາມເກນມາດຕະຖານຂອງອາຊຽນ, ພ້ອມທັງເປັນການຊຸກຍູ້ໃຫ້ບັນດາຜູ້ປະກອບການເອົາໃຈໃສ່ພັດທະນາຄຸນນະພາບ, ຍົກສູງມາດຕະຖານການບໍລິການ, ຮັກສາສິ່ງແວດລ້ອມ, ສ້າງຄວາມສະອາດ, ຄວາມປອດໄພ ແລະ ຄວາມເຊື່ອໝັ້ນໃຫ້ແກ່ນັກທ່ອງທ່ຽວ. ທັງນີ້ຈະເປັນສ່ວນສຳຄັນໃນການສ້າງພາບພົດທີ່ດີ, ເພີ່ມຄວາມໜ້າເຊື່ອຖືໃຫ້ແກ່ແຫຼ່ງທ່ອງທ່ຽວ ແລະ ສະຖານປະກອບການຂອງແຂວງຫຼວງພະບາງ, ຕະຫຼອດເຖິງການຍົກລະດັບການທ່ອງທ່ຽວໃຫ້ມີຄຸນນະພາບ ແລະ ຍືນຍົງ. ອົງການໄອຍະການຫ້າແຂວງພາກເໜືອສາທາລະນະລັດປະຊາທິປະໄຕປະຊາຊົນລາວ ພົບປະແລກປ່ຽນວຽກງານກັບອົງການໄອຍະການປະຊາຊົນແຂວງຢູນນານ ສາທາລະນະລັດປະຊາຊົນຈີນ. ໄດ້ຈັດກອງປະຊຸມພົບປະແລກປ່ຽນວຽກງານລະຫວ່າງອົງການໄອຍະການຫ້າແຂວງພາກເໜືອ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອົງການໄອຍະການປະຊາຊົນແຂວງຢູນນານ ສາທາລະນະລັດປະຊາຊົນຈີນ. ໂດຍມີທ່ານ ຄຳປະສົງ ດິດຍະວົງ ຫົວໜ້າອົງການໄອຍະການປະຊາຊົນແຂວງຫຼວງພະບາງ ເປັນຫົວໜ້າຄະນະຜູ້ແທນຝ່າຍລາວ ແລະ ທ່ານ ຢາງ ຢົງຫົວ ຮອງເລຂາພັກ, ຮອງຫົວໜ້າອົງການໄອຍະການປະຊາຊົນແຂວງຢູນນານ ເປັນຫົວໜ້າຄະນະຜູ້ແທນຝ່າຍຈີນ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນໃນບັນຍາກາດແຫ່ງມິດຕະພາບ, ຄວາມເປັນພາຄີ ແລະ ຄວາມເຂົ້າໃຈອັນດີ, ໂດຍທັງສອງຝ່າຍໄດ້ແລກປ່ຽນຂໍ້ມູນ, ປະສົບການ ແລະ ບົດຮຽນກ່ຽວກັບວຽກງານໄອຍະການ, ພ້ອມທັງປຶກສາຫາລືໃນຫຼາຍປະເດັນສຳຄັນທີ່ມີຄວາມສົນໃຈຮ່ວມກັນ. ໃນນັ້ນ, ສອງຝ່າຍໄດ້ເນັ້ນໜັກການຮ່ວມມືດ້ານການສະກັດກັ້ນ ແລະ ຕ້ານກຸ່ມສະແກມເມີ, ການລັກລອບສິ່ງຜິດກົດໝາຍ, ຕະຫຼອດເຖິງການປ້ອງກັນ ແລະ ການປາບປາມອາຊະຍາກຳຂ້າມຊາດໃນເຂດຊາຍແດນ. ພ້ອມນີ້ຍັງໄດ້ປຶກສາຫາລືເຖິງແນວທາງການປະສານງານ, ການແລກປ່ຽນຂໍ້ມູນຂ່າວສານ ແລະ ການຮ່ວມມືດ້ານກົດໝາຍ, ເພື່ອຮ່ວມກັນຮັບມືຕໍ່ກັບອາຊະຍາກຳທີ່ອາດຈະສົ່ງຜົນກະທົບຕໍ່ສອງປະເທດ. ໂອກາດນີ້ທັງສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມື ແລະ ການແລກປ່ຽນວຽກງານໃນໄລຍະຜ່ານມາ, ພ້ອມທັງຢືນຢັນຈະສືບຕໍ່ຮັກສາ ແລະ ສ້າງສາຍພົວພັນຮ່ວມມືໃຫ້ແໜ້ນແຟ້ນຍິ່ງຂຶ້ນ, ໂດຍສະເພາະການຮ່ວມມືໃນການປ້ອງກັນ, ຕ້ານ ແລະ ແກ້ໄຂບັນຫາອາຊະຍາກຳຂ້າມຊາດ ແລະ ການກະທຳຜິດຕ່າງໆຢ່າງມີປະສິດທິຜົນ. ພາຍຫຼັງການປຶກສາຫາລື ທັງສອງຝ່າຍໄດ້ລົງນາມໃນສັນຍາຮ່ວມມື ໂດຍຝ່າຍລາວລົງນາມໂດຍທ່ານ ຄຳປະສົງ ດິດຍະວົງ ຫົວໜ້າອົງການໄອຍະການປະຊາຊົນແຂວງຫຼວງພະບາງ ແລະ ຝ່າຍຈີນລົງນາມໂດຍທ່ານ ຢາງ ຢົງຫົວ ຮອງເລຂາພັກແຂວງ, ຮອງຫົວໜ້າອົງການໄອຍະການປະຊາຊົນແຂວງຢູນນານ. ການລົງນາມໃນສັນຍາດັ່ງກ່າວຖືເປັນອີກບາດກ້າວສຳຄັນໃນການສ້າງກອບການຮ່ວມມື ແລະ ການປະສານງານລະຫວ່າງອົງການໄອຍະການທັງສອງຝ່າຍໃຫ້ເປັນຮູບປະທຳຫຼາຍຂຶ້ນ. ການພົບປະແລກປ່ຽນໃນຄັ້ງນີ້ມີຄວາມໝາຍຄວາມສຳຄັນຕໍ່ການເສີມສ້າງສາຍພົວພັນການຮ່ວມມືດ້ານກົດໝາຍ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃຫ້ນັບມື້ນັບແໜ້ນແຟ້ນ ແລະ ມີປະສິດທິພາບຍິ່ງຂຶ້ນ, ອັນຈະເປັນການປະກອບສ່ວນໃນການຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບໃນພື້ນທີ່ສອງປະເທດ. ໝົດເວລາລົງແລ້ວສຳລັບຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງ ແລະ ທີມຂ່າວ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.